ສະບາຍດີພໍ່ແມ່ພີ່ນ້ອງໝົດສະໝອງສຸບ່ອນ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງສາວໂບ Channel ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ກໍຝົນກໍຕົກລິນແຍະໆຢູ່ ສາວໂບກໍຊິລົງໄປຫາຄູບາຢູ່ວັດພຸ້ນແຫຼະພີ່ນ້ອງເອີຍ ເພິ່ນໃຫ້ໄປຖ່າຍຄລິບ ສາວໂບບໍ່ໄດ້ໄປຈັກເທື່ອ ເພາະວ່າມັນຍາກພີ່ນ້ອງເອີຍ ຍາກນຳໄຮ່ນຳນາ ຊ່ວງນີ້ກໍດີ ພາຫຼານກໍເລີຍບໍ່ໄດ້ໄປທາງໃດ ຖ່າຍຄລິບໃດກໍ ເພິ່ນບອກວ່າຄັນບໍ່ເຫັນໜ້າສາວໂບແຫຼະຂາດທຶນ ບໍ່ຂາດໄປໃສດອກເນາະພີ່ນ້ອງ ຄັນຮັກຄັນແພງສາວໂບກໍເຂົ້າມາເບິ່ງຄືເກົ່າ. ໂອ້ ໂອ້ ສະບາຍດີພໍ່ໃຫຍ່ເດ້ ສະບາຍດີພໍ່ໃຫຍ່ ສະບາຍດີປ້າລຸງ ພໍ່ໃຫຍ່ແມ່ໃຫຍ່ ອຸ້ຍ ມືຄືເປື້ອນແທ້ນີ້ ວ້າຍ ມືຄືເປື້ອນແທ້ນີ້ ໄປໃຫ້ແມ່ລ້າງມືໃຫ້ເລັວໆ ເອື້ອຍ ມືເປື້ອນ ໄປພີ່ນ້ອງ ໄປວັດພຸ້ນແຫຼະ ຜູ້ເປັນມືກ້ອງໃຫ້ກໍງ່ຽງຊ້າຍງ່ຽງຂວາຢູ່ ໄປພໍ້ກັນຢູ່ວັດເດີພີ່ນ້ອງເດີ ໄປ ໄປ.ຕອນນີ້ສາວໂບກໍມາຮອດວັດແລ້ວພີ່ນ້ອງ ດຽວຊິຂຶ້ນໄປຫາພະອາຈານໂທນເພິ່ນເລີຍເນາະ ຈັກເພິ່ນເຮັດຫຍັງຢູ່ພີ່ນ້ອງເອີຍ ໄປເບິ່ງຊ່າງເພິ່ນເລີຍ ເພິ່ນເຮົາກໍລົງລາຍແລ້ວ ອ້າວ ມາ ນີ້ພະອາຈານໂທນເພິ່ນຢືນຢູ່ພີ່ນ້ອງ ກາບນະມັດສະການຂ້ານ້ອຍ. ສະບາຍດີ. ໂດຍ. ມື້ນີ້ກໍຊິພາມາເບິ່ງເລີຍເນາະ ໃນການແຕ້ມຮູບ. ໂດຍ ຂ້ານ້ອຍ. ວ່າຊິມາອັບເດດໃຫ້ພວກຍາດໂຍມເບິ່ງ. ໂດຍ ວ່າໄປຮອດໃສແລ້ວເນາະ. ແຕ້ມເບິດແລ້ວພວກອັນ ຜ້າວັນເກີດເນາະ. ໂດຍ. ສຳລັບຜ້າວັນເກີດ ແລ້ວກະຜ້ານີ້ໄປກ່ອນ ແມ່ນຜ້າວັນເກີດ ຫຼືວ່າແລ້ວ ແລ້ວໃສ່ຊື່ແລ້ວ ເຈົ້າພາບ. ອໍ ສ່ວນເກີດວັນຈັນເນາະ ໄດ້ໃສ່ຮຽບຮ້ອຍ ນີ້ກໍເປັນວັນອັງຄານຂອງສ່ຽວຈໍ ລູກອັນນັ້ນເອື້ອຍເພິ່ນຢູ່ອາເມລິກາ. ໂດຍ. ແລ້ວກະອັນນີ້ກໍຂອງ ແລະ ຄົນຍີ່ປຸ່ນນັ້ນ. ໂອ້ ສົມພໍຈັ່ງໃສ່ ເສື້ອຍີ່ປຸ່ນແດ່. ໂອ້ ພາສາຍີ່ປຸ່ນກໍມີ. ອັນນີ້ຂອງພໍ່ຈັນຂອງລາວເພິ່ນເນາະ ນີ້ກໍຄືວ່າ ອັນນີ້ກໍຊ່າງເພິ່ນແຕ້ມ ເປັນເຈົ້າພາບສະຕາຂອງຊ່າງເພິ່ນ. ໂອ້ ສາທຸນຳຊ່າງເພິ່ນ. ອັນນີ້ແມ່ນຕອນນັ້ນອົງຄຸລິມານ. ໂດຍ. ພະພຸດທະເຈົ້າປາບອົງຄຸລິມານເນາະ. ງາມ ງາມ ງາມ. ພະພຸດທະເຈົ້າ. ຄັກອີ່ຫຼີເນາະພີ່ນ້ອງເນາະ. ຕອນນີ້ກໍອົງຄຸລິມານກຳລັງຊິໄປເຮັດກຳຜິດ ເຮັດກຳບໍ່ດີ. ໂດຍ. ຊິໄປຂ້າແມ່ເຈົ້າຂອງ ຂ້າແມ່ເຈົ້າຂອງຫັ້ນແຫຼະ. ອັນນີ້ມັນໃນອົງຄຸລິມານ ໃນເລື່ອງພຸດທະເຈົ້ານະ. ໂອ້. ໄດ້ເອົາຕອນໜຶ່ງມາຂຽນໃນນີ້. ຫຼັງຈາກນັ້ນໄປເບື້ອງນັ້ນ ເພິ່ນກໍໄດ້ຍອມຈຳນົນເນາະ ເລີຍປາກມັນປາກ ນີ້ກໍຢູ່ກາງນີ້ກຳລັງເລີ່ມ. ໂອ້ ຊິແຕ້ມຕົງນີ້. ເພາະວ່າມັນແລ້ວແລ້ວນີ້. ໂອ້. ຊິມາແຕ້ມພາເວດອອກໄປເບິດ. ໂດຍ. ນີ້ລະເຈົ້າພາບຂອງຊ່າງເພິ່ນ. ຂໍອະນຸຍາດຂຶ້ນນຳເດີຂ້ານ້ອຍ. ເຂົ້າມາໂລດ. ເປັນຜ້າວັນສຸກ ອັນນີ້ກໍຂອງປ້າອຸບົນ. ໂອ້. ວັດນານາຂອງຍາລຸງບູນເພິ່ນ. ໂດຍ. ຄືຂອງ ຂອງແມ່ອອກໂບເອງອັນນີ້ເນາະ ຂ້ານ້ອຍ. ຕະກີ້ວ່າໃສ່ພວກຄອບຄົວ ນາງແວວພົມມະຈັກໄດ໋ພີ່ນ້ອງ ຊິໃນສຳມະໂນ. ມັນເປັນອັນນັ້ນຂອງມັນ. ນີ້ຂອງສາວໂບ ແຕ່ບໍ່ໄດ້ໃສ່ຊື່ສາວໂບເດີພີ່ນ້ອງ. ເອົາຊື່ແທ້. ອັນນີ້ເປັນຜ້າວັນອາທິດເນາະ ອັນນີ້ຂອງເມຍຂອງເພິ່ນ ຂອງເມຍກັບຂອງເອື້ອຍອ້ອກັບ ໂອ້ ຜົວເພິ່ນຢູ່ກະລູກລຸງແຫຼະ. ໂອ້ ໂດຍ ໂດຍ ໄລ່ ເປັນຂອງລູກ ລູກສາວຄຸນແມ່ວິໄລ. ສາວແມ່ວິໄລ ຫຼານເພິ່ນນະ ຂອງຫຼານເພິ່ນ. ໂອ້ ໂດຍ ໂດຍ. ໂຕນີ້ກໍຊິຕໍ່ເນື່ອງມາຈາກຕົວນັ້ນແຫຼະ ຕໍ່ເນື່ອງມາຈາກຕົວນັ້ນ ອົງຄຸລິມານກໍໄດ້ຍອມຈຳນົນ. ໂດຍ. ພະພຸດທະເຈົ້າເພິ່ນເທດສະໜາ ໄດ້ວາງມີດວາງຫຍັງ ຍັງບໍ່ແລ້ວເພິ່ນ. ເລົ່າເລື່ອງຄັກອີ່ຫຼີເນາະ ເນາະ. ນີ້ຊິເປັນສະຕໍຣີອັນໜຶ່ງ ໃຫ້ເຮົາເບິ່ງເຕືອນໃຈອັນໜຶ່ງ. ໂດຍ. ສາທຸບຸນນຳເດີ ຊ່າງເອີຍ ຂໍໃຫ້ໄດ້ບຸນຫຼາຍໆ. ອັນນັ້ນແປວ່າຂຽນໃສ່ ຂຽນຄຳເວົ້າ ຄຳວ່າ ຄຳຄົມ ສະຕິຕອນ ອໍ ສອນໃຈວ່າຊະ. ໂດຍ. ນີ້ແລ້ວຈັ່ງລົງມາຖ່າຍຕື່ມກໍໄດ້ ຂຽນເບິດ. ໂດຍ. ແລ້ວກໍແຈ້ງເພິ່ນຍາດໂຍມ ແລ້ວກໍຊິໄດ້ກັບວຽງຫັ້ນແຫຼະ ວັນອາທິດກັບແລ້ວ. ໂອ້ ໂດຍ ພະອາຈານຊິກັບແລ້ວ. ນັ້ນແຫຼະ ເພາະວ່າເພິ່ນຢູ່ທາງວຽງຊິລົງມາເອົາ. ໂອ້ ທາງວຽງເພິ່ນຊິລົງມາເອົາ. ໂອ້ ໂດຍ. ນ້ຳມັນໃຫ້ເພິ່ນນັ້ນແຫຼະ. ໂດຍ. ຊິເອົາອັນຄ້ອງລົງມາເລີຍ. ໂອ້ ຄ້ອງໃຫຍ່ ຊິໄດ້ຄ້ອງໃຫຍ່ລົງມາໃສ່ອັນສາລາ. ໂດຍ. ກໍເລີຍໃຫ້ເພິ່ນຈ້າງລົດເພິ່ນເອົາໃສ່ຄ້ອງລົງມາ. ໂອ້ ເອົາລົງມາຮັບພະອາຈານ ແລ້ວກໍເອົາຄ້ອງລົງມາເລີຍ. ນັ້ນແຫຼະ. ໂອ້ ໂດຍ. ແລ້ວກໍລົງມາເອົາຄ້ອງລົງມາເລີຍ ແລ້ວກໍຮັບໄປເລີຍ. ໂດຍ. ລົງນ້ຳມັນ ແລະຕອນນີ້ຄືເຫັນແລ້ວ ແລ້ວ. ງາມ ງາມ ງາມ. ນຳທັງສັດທາທຸກຄົນທຸກທ່ານ. ສາທຸ. ສຳລັບຜູ້ທາງເທິງກໍຖືວ່າໄດ້ຈັບຈອງໄປແລ້ວ. ໂດຍ ຂະນ້ອຍ. ເບິດຮູບແລ້ວ ມີເຈົ້າພາບເບິດ. ໂດຍ. ຖືວ່າເປັນບຸນເປັນກຸສົນແຫຼະ ຖືວ່າເຮົາສຳເລັດຕົວນີ້ກະຟັງເບິ່ງປີຕໍ່ໄປເຮົາຊິເຮັດຫຍັງຕໍ່. ໂດຍ. ຄັນແຕ້ມ ຄັນອັນນັ້ນແທ້ກໍຈະແຕ້ມເບິດຫັ້ນແຫຼະ ແຕ່ວ່າເຮົາກໍເບິ່ງງົບປະມານເຮົາເບິ່ງປີຕໍ່ໄປກ່ອນ. ໂດຍ. ແຕ້ມເພດານນີ້ບໍ່ຄືນກາງນີ້ບໍ່ ແຕ້ມແບບນັ້ນ ຖ້າເຮົາມີງົບນະ ແຕ້ມ ໂດຍ ເພດານນີ້ບໍ່. ໂດຍ. ແຕ້ມເທິງໆພຸ້ນແຫຼະ ແຕ້ມຂ້າງໆນີ້ ວ່າເຮົາເບິ່ງກ່ອນ ຄັນເຮົາມີງົບເຮົາກໍຊິແຕ້ມເນາະ ຖ້າເຮົາບໍ່ມີກໍຊິໄດ້ແຕ້ມແຕ່ຮູບເປັນຮູບອັນນີ້. ໂດຍ. ເທິງ ໂອ້ ເພດານເຮົາກໍຊິບໍ່ໄດ້ແຕ້ມ ຖ້າເຮົາມີງົບເຮົາກໍຊິແຕ້ມຕໍ່ ຊິໄດ້ແຕ່ໃນນີ້. ໂດຍ. ຊິໄດ້ແຕ່ໂຕນີ້ເນາະພີ່ນ້ອງ ເພິ່ນວ່າ ເປັນລາຍຂອບ ເປັນຫ້ອງເປັນຫ້ອງນັ້ນແຫຼະ. ໂດຍ. ເພິ່ນເຮັດເປັນຫ້ອງໄວ້ ເພິ່ນຊິວາດອັນແຕ່ລະກັນລະກັນ. ເປັນຫ້ອງເປັນຫຍັງ ເຈົ້າພາບຈັບຈອງໄວ້. ແຕ່ວ່າອັນເປັນຊ່ອງເປັນຫ້ອງຈັ່ງຊີ້ນີ້ ຄືອີກລາຄາໜຶ່ງ ໄວ້ບັດ ຄືກັນເບິດ. ອໍ ເທົ່າກັນເບິດ. ໂອ້ ໂດຍ ໂດຍ. ເປັນອັນດຽວກັນເບິດ. ບໍ່ ອັນຂະນ້ອຍໝາຍເຖິງຫ້ອງເພດານ. ເປັນຈັ່ງໃດ? ອັນລາຄາ 5 ລ້ານຊັ້ນບໍ່ຂະນ້ອຍ? ແມ່ນລະ ໂຕອັນນັ້ນແມ່ນ ເປັນແບບຊີ້ນະ ແມ່ນ. ໂດຍ ເຮັດເປັນຫ້ອງ ອັນນີ້ມັນເພິ່ນມີຫຼາຍຫ້ອງເລີຍເນາະຂະນ້ອຍ. ຫັ້ນແຫຼະ ມັນມີຫຼາຍຫ້ອງຫັ້ນແຫຼະ ກໍມາກໍເລີຍວ່າ ເອົາ ຄືຊິໃຊ້ງົບສູງ. ໃຊ້ງົບສູງກະ ໂດຍ ຄັນຍັງບໍ່ໄດ້ທີ່ເຮົາກໍເຮັດແຕ່ທາງໃນນີ້ ເຫັນບໍ່ ມີຫ້າຫ້ອງ ເຫັນບໍ່? ໂດຍ. ຕົວທາງໃນ ຍັງບໍ່ໄດ້ ກໍຟັງເບິ່ງເຮົາຕົກແລກພຸ້ນແຫຼະ. ໂດຍ. ເຮົາມີງົບເຮົາກໍແຕ້ມຕໍ່ ເຜື່ອມີສັດທາອີກເນາະຂະນ້ອຍ. ຖ້າເຮົາບໍ່ມີເຮົາກໍແຕ້ມກໍໄດ້. ໂດຍ. ກໍຟັງເບິ່ງປີຕໍ່ໄປ. ໂດຍ. ປີຕໍ່ໄປວ່າເຮົາຈັ່ງໃດຈັ່ງໃດເນາະ. ໄດ້ສ່ຳນີ້ກໍສາທຸບຸນ. ໃສ່ເບິດແຕ່ລະສະພາບ ສະພາບຂຽນຊື່ໃສ່ເບິດ. ໂດຍ. ທາງເທິງເພິ່ນກໍເຈົ້າພາບຊຸມລຸງທາງອາເມລິກາກໍຍັງຫຼາຍ ຫຼາຍຮູບຢູ່ເນາະ ກໍມາໄດ້ຂຽນໃສ່. ໂອ້ ແລ້ວແຫຼະ. ໂດຍ ໂດຍ. ວ່າຢູ່ໄດ້ກັບວຽງກ່ອນ ຢູ່ປ່າໃຫ້ຊ່າງເຮັດ ແລ້ວກໍຂຽນຊື່ຂຽນຫຍັງແລ້ວຈັ່ງຊິໄດ້ພົວພັນກັບຊ່າງຕື່ມ ແຕ່ວ່າປິ່ນໃຫ້ຊ່າງເບິດແລ້ວແຫຼະ ເປັນຮູບ ໂດຍ ເປັນຊື່ເປັນຫຍັງ ແຕ່ລະຮູບ ຮູບນີ້ຂອງໃຜຂອງໃຜຫັ້ນນະ. ໂດຍຂະນ້ອຍ. ປິ່ນໃຫ້ຊ່າງເບິດ. ກໍມີແຕ່ວ່າຄັນຂະນ້ອຍມີເວລາກໍຊິລົງມາອັບເດດໃຫ້ຍ່າເບິ່ງເລື້ອຍໆ ເຈົ້າພາບເພິ່ນເບິ່ງ. ໂດຍ. ທາງຊ່າງເພິ່ນແຕ້ມຮອດໃສຮອດໃສເບິ່ງ ແລ້ວກໍລອງມາຕິດຕາມເບິ່ງ. ໂທ້ ງາມ ງາມ ງາມ. ນັ້ນແຫຼະ ຄືບາດນີ້ ສີສັນຫຼາຍ. ອັນນີ້ກໍຄິດວ່າບໍ່ຮູ້ວ່າຊິແຕ້ມຫຍັງ ກໍເລີຍຄິດໄປຄິດມາ ສຸດຍອດນຳໂຕນີ້ແຫຼະຂະນ້ອຍວ່າ. ກໍຄິດວ່າເອົາ ຈັກຊິເຮັດເອົາຮູບໂຕໃດໃສ່ ຄັນມັນພໍດີກະເທີນນະ ຄວາມໝາຍ ໂດຍ ມັນຄາຂອງອຽງ ກໍເລີຍວ່າເອົາແບບນີ້. ຂະນ້ອຍເຫັນໃນໂທລະສັບຍ່າຖ່າຍລົງ ພະອາຈານຖ່າຍລົງ ປ້າ ຄວາມຄິດນີ້ສຸດຍອດ ມີຫົນທາງໄປອີກ ມີຫົນທາງໄປ ກໍເລີຍແບບຄື ກໍເລີຍບ່ອນມັນວ່າງນີ້ກໍເລີຍໂອເຄ ມັນຖືກ ໂດຍ ມັນເລີຍນະ ໂດຍ ທາງໄປເລີຍ. ຄື ແມ່ນ ຕອນນີ້ແມ່ນຕອນອົງຄຸລິມານ ສຳລັບອົງຄຸລິມານນີ້ກໍ ເພິ່ນເປັນຄົນເກັ່ງຜູ້ໜຶ່ງເນາະ ທີ່ວ່າໄປຮຽນນຳອາຈານ ແຕ່ວ່າອົງຄຸລິມານນີ້ຫຼົງຜິດ ຫຼົງຜິດເນາະ ເຊື່ອອາຈານ ໂດຍ ອາຈານນະອິດສາເພິ່ນ ອິດສາເພິ່ນ ຄືວ່າອົງຄຸລິມານນີ້ນະ ຮຽນເກັ່ງ ຮຽນຫຍັງກໍໄດ້ເບິດ ຮຽນຫຍັງກໍປອດໂປ່ງ ແຕ່ວ່າອາຈານອິດສາ ກໍເລີຍອອກກົນອຸບາຍວ່າໃຫ້ຂ້າຄົນນີ້ນະ ມາຫ້ອຍຄໍນີ້ນະ ເອົານິ້ວມືນີ້ຫ້ອຍຄໍ ອົງຄຸລີແປວ່ານິ້ວມືນີ້ ກະດູກບໍ່ຄະເນາະ ນິ້ວມືເດ້ນີ້ ເອົານິ້ວມື ມັນເປັນນິ້ວມື ນິ້ວມືຫ້ອຍຄໍນີ້ 1000 ນິ້ວ ຈັ່ງຊິຈົບວິຊາ ໝາຍຄວາມວ່າເປັນກົນອຸບາຍຂອງອາຈານໃຫ້ອົງຄຸລິມານເຮັດແນວບໍ່ດີຫັ້ນນະ ວ່າຂອງອົງຄຸລິມານຮຽນເກັ່ງເດ້ ອິດສາເດ້ ຫຍັງກໍໄດ້ບາດນີ້ ໃຫ້ບາດນີ້ມື້ນັ້ນແຫຼະ ອົງຄຸລິມານຊິອອກໄປຂ້າອີກ ຂ້າມື້ລະຄົນນະ ແລະມື້ນັ້ນຊິໄປຂ້າແມ່ເຈົ້າຂອງ ຄືແມ່ຕົວເອງນີ້ກຳລັງໄປຫາເຄື່ອງປ່າຂອງດົງຫັ້ນແຫຼະ ແລະອົງຄຸລິມານນີ້ຊິເຫັນໃຜກໍຂ້ານະມື້ນັ້ນ ເຫັນໃຜກໍຂ້າ ເພາະວ່າຍັງນິ້ວດຽວເທົ່ານັ້ນທີ່ຄົບຫັ້ນນະ ໂດຍ ທີ່ຄົບພັນ ພໍດີພຸດທະເຈົ້ານີ້ເຫັນແລ້ວ ນິມິດເຫັນແລ້ວວ່າອົງຄຸລິມານນີ້ຊິເຮັດກຳໜັກ ຂ້າແມ່ເຈົ້າຂອງ ກໍເລີຍວ່າໄປໂປດອົງຄຸລິມານ ວ່າເຈົ້າຢຸດແລ້ວ ຢຸດຊະ ຢຸດເຊົາ ແຕ່ວ່າໄປຮອດຕອນນັ້ນເຫັນບໍ່ ຈັ່ງວ່າພຸດທະເຈົ້າໂປດແລ້ວເຫັນແມ່ແລ້ວກໍນົບ ໂອ້ ອັນນັ້ນບໍ່ຄະເນາະ ຕອນນີ້ມັນເຫັນເຈີແມ່ແລ້ວກໍໄດ້ຍອມວາງມີດວາງຫຍັງໃຫ້ເພິ່ນ ສ້າງເພິ່ນຍັງຊິແຕ້ມຕໍ່ ມາແລ້ວຈັ່ງລົງມາຖ່າຍຄື ເວົ້າຈົນຂົນລຸກ ພະອາຈານເລົ່າ ພີ່ນ້ອງ ມາແລ້ວໄປເບິ່ງໃນເລື່ອງພຸດທະເຈົ້ານະ ເຫັນບໍ່ ມັນມີຢູ່ຕອນໜຶ່ງ ຂຽນເຂົ້າໄປໂລດ ຄືເລື່ອງເລົ່າຂອງເພິ່ນ ເລື່ອງເລົ່າຂອງເພິ່ນປາບອົງຄຸລິມານ ອົງຄຸລິມານມາແລ້ວເພິ່ນກໍໄດ້ໄປບວດ ອົງຄຸລິມານກໍບັນລຸ ອັນນີ້ເດ້ສະພາບທີ່ອັນນີ້ຄືຫຍັງ ອັນນີ້ແມ່ນພາບ ອັນນີ້ແມ່ນຕອນເພິ່ນອອກບວດ ອັນນີ້ນະ ໂອ້ ເພິ່ນກຳລັງຕັດຜົມອອກບວດ ອັນນີ້ເພິ່ນກຳລັງອະທິຖານຊິຕັດສະຮູ້ຫັ້ນແຫຼະ ເປັນພຸດທະເຈົ້າ ອໍ ໂດຍ ອັນນີ້ແມ່ນຕອນເພິ່ນອອກບວດ ເພິ່ນກຳລັງອອກບວດແຫຼະ ເພິ່ນພໍດີຕັດຜົມຕັດຫຍັງ ໂດຍ ເນາະ ພະ ອັນນີ້ກໍເປັນພະທານກ່ອນ ອັນນັ້ນແມ່ນພະຖວາຍເຂົ້າມະທຸປາຍາ ການຖວາຍເຂົ້າຂອງເພິ່ນ ຂອງ ໂອ້ ນາງວິສາຂາ ຫຼືນາງພິສດາ ຄືຖວາຍເຂົ້າມະທຸປາຍາ ໂອ້ ໃຫ້ພະພຸດທະເຈົ້າ ຫຼັງຈາກຕັດສະຮູ້ ໂດຍ ຖວາຍ ເພື່ອເຫັນເພິ່ນນັ່ງສະມາທິຢູ່ໃນກົກໄມ້ຕົ້ນ ແລ້ວກໍເລີຍເຂົ້າມາຖວາຍເພິ່ນ ເລື່ອງລາວສຳລັບອັນນີ້ ຕົວເທິງນີ້ມັນກໍຈະເປັນ ໂດຍ ເຂົາເຮັດແຕ່ລະຊາດ ແຕ່ລະຊາດ ຕັ້ງແຕ່ພຸ້ນແຫຼະ ຊາດທີໜຶ່ງ ຊາດທີສອງ ທີສາມ ທີສີ່ ມາຮອດ ຫົກ ເຈັດ ແປດ ເກົ້າ 10 ໂອ້ 10 ຊາດຊາດົກ ກ່ອນຊິເປັນພຸດທະເຈົ້າ ໂດຍ ຕ້ອງຜ່ານຊາດນີ້ມາກ່ອນ ບຳເພັນແຕ່ລະຊາດ ແຕ່ລະຊາດເປັນຫຍັງ ເປັນຫຍັງ ຈັ່ງມາຊາດສຸດທ້າຍຈັ່ງເປັນພະເວດສັນດອນ ໂດຍ ຜ່ານເບິດທຸກຢ່າງ ໂອ້ ທານຊ້າງມ້າງົວຄວາຍ ທານເບິດ ລູກເຕົ້າ ລູກເມຍ ເຫັນບໍ່ ທານ ໂດຍ ເພື່ອຢາກເປັນພຸດທະເຈົ້ານີ້ເນາະ ແຕ່ມາແລ້ວແຕ້ມແລ້ວ ແລ້ວຈັ່ງມາຖ່າຍເບິ່ງກໍໄດ້ ຫຼືວ່າພະອາຈານຊິບັນທຶກເລື່ອງເລົ່າລົງໃຫ້ເບິ່ງ ອັນນີ້ເບິດເນາະ ເຈົ້າແຫຼະ ຊິມາຮຽນຮູ້ໃນສາລາເຮົານີ້ມີໝົດ ຮຽນຮູ້ໃນ ຄົບ ສາລາເຮົານີ້ເບິ່ງເລື່ອງລາວ ກ່ຽວກັບພະພຸດທະເຈົ້າ ເລື່ອງພຸດທະເຈົ້າ ໂດຍ ບ້ານເຮົາໃຫ້ຮູ້ ເພາະວ່າມັນ ບາງທີເຮົາຍັງບໍ່ຮູ້ເນາະ ວ່າມັນ ໂດຍ ເປັນຫຍັງ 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 ຮູ້ແຕ້ມ ແຕ້ມມາແລ້ວກໍໃຫ້ເບິ່ງ ເອົາເບິ່ງ ຍາດໂຍມໄປເບິ່ງ ສາລາເກົ່າເຮົາມັນກໍເກົ່າແລ້ວ ຕົວເກົ່າກໍເລີຍເຮັດແບບໃໝ່ ໂດຍ ເນາະ ມັນຄົບເບິດເລີຍບັດນີ້ ຄົບເບິດເລີຍ ສາທຸເນາະ ແບບວ່າສົມບູນແລ້ວແຫຼະ ຄັນເຮົາແຕ້ມແລ້ວພວກນີ້ກະ ໂດຍ ໄປກະຕົກແລງ ຄັນເຮົາມີງົບຕື່ມອີກກະຊິເຮັດຫຍັງກະວ່າກັນໃໝ່ ຊິເທທາງບໍ່ ຫຼືຊິເຮັດຫຍັງກະວ່າກັນໃໝ່ ໂດຍ ຂະນ້ອຍ ຖ້າຕິດຕາມ ອາດຈະໄດ້ສະຫຼອງ ໂດຍ ວ່າກັນໃໝ່ເນາະ ຖ້າຕິດຕາມເບິ່ງໄປເລື້ອຍໆເນາະ ພະອາຈານ ຂໍຂອບໃຈທາງສັດທາເນາະ ທຸກຄົນ ໂດຍ ທຸກທ່ານເດີ ທີ່ວ່າເປັນເຈົ້າພາບເປັນສັດທາເບິດທຸກຄົນ ທີ່ວ່າທັງພາຍໃນ ແລະ ຕ່າງປະເທດ ທ້າຍສຸດນີ້ກະບໍ່ມີຫຍັງຫຼາຍ ກໍຂໍອວຍໄຊໃຫ້ພອນ ສັງຄະທານຂອງຍາດໂຍມທຸກຄົນທຸກທ່ານ ມີແຕ່ຄວາມສຸກກາຍສະບາຍໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ ສົມຄວາມມຸ່ງມາດປາດຖະໜາ ມີແຕ່ອາຍຸ ວັນໂນ ສຸຂັງ ພະລັງ ດ້ວຍເທີນ ສາທຸ ນະ ດຽວຂ້ານ້ອຍຊິໃຫ້ເພິ່ນເບິ່ງຊື່ເພິ່ນຄັກໆກ່ອນ ແຕ່ລະພາບງາມແຮງເນາະພີ່ນ້ອງ. ອັນນີ້ເປັນພະປະຈຳວັນຈັນເດີພີ່ນ້ອງເດີ ສັດທາທ່ານບຸນສວນ ພິນຍາເນາະ ເປັນເຈົ້າພາບ ເຈົ້າສັດທາພີ່ນ້ອງ ສາທຸບຸນນຳເດີ ທ່ານບຸນສວນ. ອັນນີ້ຄືພະປະຈຳວັນອັງຄານເດີພີ່ນ້ອງ ສັດທາເພິ່ນ ເຈົ້າພາບ ລູກສາວຄຸນແມ່ວິໄລເນາະ ສາທຸບຸນນຳເດີພີ່ນ້ອງເອີຍ. ຊື່ນີ້ສາວໂບອ່ານບໍ່ອອກເດີພີ່ນ້ອງເດີ ສາວໂບອ່ານພາສາອັງກິດບໍ່ອອກ. ອັນນີ້ເປັນສັດທາຂອງປະເທດຍີ່ປຸ່ນບໍພີ່ນ້ອງ? ຢູ່ມາ ໂອ້ຍ ສາວໂບອ່ານບໍ່ອອກດອກ ອ່ານເອງເດີພີ່ນ້ອງ ເວົ້າບໍ່ເປັນ. ຍັງບໍ່ທັນແລ້ວຄັກເດີພີ່ນ້ອງ. ອັນນີ້ເພິ່ນກຳລັງເຮັດເປັນລັອກເປັນຊ່ອງເປັນຊ່ອງໄວ້ເນາະພີ່ນ້ອງ ເພິ່ນຊິວາດຕໍ່ໄປ. ສະບາຍດີເດີຊ່າງເອີຍ. ສະບາຍດີ. ສູ້ໆ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຂໍອຳລາພາຈາກພໍ່ແມ່ພີ່ນ້ອງລົງພຽງເທົ່ານີ້ເນາະພີ່ນ້ອງ. ເຂົ້າມາແລ້ວກໍຢ່າລືມກົດໄລກົດແຊແດ່ເດີພີ່ນ້ອງເອີຍ. ພົບກັນໃໝ່ຄລິບໜ້າ. ຂອບບຸນຂອບຄຸນນຳເຈົ້າພາບເຈົ້າສັດທາເບິດສຸໝ່ອງສຸບ່ອນເນາະ. ຢູ່ດີມີແຮງ ບຸນຄ້ຳນຳຊູເດີພີ່ນ້ອງເດີ. ຂໍໃຫ້ໄດ້ບຸນຫຼາຍໆ. ພົບກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ.